ະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ມື້ນີ້ພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດບ້ານເຮົາເນາະ ໃນຕາມຊົນນະບົດໃນເດືອນນີ້ເນາະ ເວົ້າແລ້ວກໍໄດ້ ເພາະວ່າຄົນໄວລຸ້ນຫຍັງກະ ໄວລຸ້ນກະເຂົາໄປເຮັດວຽກເຮັດງານເບິດ ເຫຼືອແຕ່ພໍ່ລູກພໍ່ເມຍເຮັດໄຮ່ໃສ່ສວນ ຕຽມລົງໄຮ່ລົງນາເນາະ. ອັນນີ້ກໍເປັນບັນຍາກາດໃນບ້ານແຫຼະນີ້ ສອງສາມຫຼັງນີ້ຮ້າງເບິດແລ້ວເຮືອນນີ້ພີ່ນ້ອງເອີຍ ບໍ່ມີຄົນຢູ່ແລ້ວ ຄົນກໍໜີໄປເຮັດວຽກເຮັດງານເບິດ ມັນບໍ່ໄຫວ ບາງຄົນຢູ່ບ້ານເຮົາກໍໄດ້. ນີ້ຄືຄວາມຈິງທີ່ມາເວົ້າສູ່ກັນຟັງພີ່ນ້ອງເອີຍ. ບາງຄົນບໍ່ພໍຢູ່ພໍກິນກໍໄປເຮັດວຽກເຮັດງານຢູ່ທາງຝັ່ງໄທເດີພີ່ນ້ອງ. ຜູ້ໃດເວົ້າຫຍັງວະ? ນີ້ແຫຼະພີ່ນ້ອງເອີຍ ນີ້ກໍເຮືອນບ່າວກ້ອງຂ້າງໆ ນີ້ເປັນເຮືອນປ້າເຮືອນລຸງອັນນີ້ເນາະ. ນີ້ເປັນເຮືອນເຂົາເຈົ້າຕາມຊົນນະບົດບ້ານເຮົາ ມັນເປັນລັກສະນະແບບນີ້ແຫຼະພີ່ນ້ອງ. ອັນນີ້ກໍໝາກມ່ວງແຜ່ນ ປ້າລາວເຮັດໄວ້. ອັນນີ້ກໍໝາກຕົ້ນໝາກນອກໝາກນາວ ໂອ້ ຄົບເຄື່ອງຢູ່ດອກ ຢູ່ບ້ານເຮົາ. ແຕ່ວ່າຍາມຝົນມັນກໍພໍຢູ່ພໍກິນເດ້ພີ່ນ້ອງເອີຍ. ແຕ່ວ່າຫຍັງເກາະເຂົາເອີ້ນ ໜ້າແລ້ງນະ ໂອ້ຍ ບໍ່ໄຫວເລີຍພີ່ນ້ອງເອີຍ ຜູ້ໃດກໍຢາກໜີຈາກບ້ານຈາກເມືອງ. ມື້ນີ້ບໍ່ໄດ້ອອກມານາພີ່ນ້ອງເອີຍ ມື້ນີ້ກໍໄດ້ຢູ່ເຮືອນຢູ່ຊານ ພັກຊັກເສື້ອຊັກຜ້າ. ຊັກແລ້ວແຫຼະ. ຍັງ ເມຍກູຖ້າຊັກຢູ່ ວ່າຊິໄປຊື້ອັນແຟັບຢູ່ ບໍ່ທັນໄປ. ອັນຄືບອກກູນີ້ ນີ້ກໍເປັນພື້ນທີ່ພື້ນທາງເນາະ ໃນໜ້າບ້ານໜ້າເຮືອນຂອງຊຸມເຮົາກໍໄດ້ພີ່ນ້ອງເອີຍ. ເຮືອນຕິດໆກັນກັບເຮືອນຍາດຕິພີ່ນ້ອງກັນ ນີ້ກຸ່ມກ້ອນດຽວກັນເບິດພີ່ນ້ອງ. ອັນນີ້ກໍປູກຜັກປູກຫຍ້າໄວ້ກິນ ປ້າລາວກໍໄດ້ເນາະ. ເຮືອນຫຼັງນີ້ກໍຕັ້ງແຕ່ບ່າວກ້ອງເກີດພຸ້ນເດ້. ດຽວນີ້ກໍຈາກສອງແລ້ວ ຈາກສອງແລ້ວວ່າ ຈາກໄປໜຶ່ງແລ້ວເນາະ ພໍ່ເຖົ້າຈາກໄປແລ້ວນະ ພໍ່ເຖົ້າຈາກໄປແລ້ວ. ອັນນີ້ດຽວນີ້ມີແຕ່ລູກລ້ຽງແມ່ ລູກເຂີຍລ້ຽງແມ່ເຖົ້າເນາະ ຢູ່ນີ້ເນາະ. ລູກເຕົ້າໃຫຍ່ເບິດແລ້ວ ຄັນພໍ່ແມ່ຜູ້ໃດຜູ້ໜຶ່ງ ຜູ້ເປັນຫຼັກ ມັນບໍ່ຄືແລ້ວ ເຂົາກໍຈັ່ງຊັ້ນແຫຼະພີ່ນ້ອງ. ວ່າບ້ານເຮົາເມືອງເຮົາ ບາງທີມັນ ອັນໃດມັນບໍ່ແມ່ນ ເຂົາກໍແຍກຍ້າຍກັນຢູ່ເນາະພີ່ນ້ອງເນາະ. ອັນນີ້ກໍພວກນີ້ກຳລັງມາແຕ່ກຸງເທບຄືກັນນີ້ ຫວ່າງສົງການນີ້ແຫຼະເນາະ. ເປັນຈັ່ງໃດລະ ມາຢູ່ບ້ານເຮົາ ຮູ້ສຶກຈັ່ງໃດ? ຮູ້ສຶກເຫງົາໆ ກະວ່າງກະເວ. ບ້ານເຮົາມັນບໍ່ໄດ້ຍາກເດ້ພີ່ນ້ອງ ເວົ້າງ່າຍໆເລີຍ. ມາບ້ານເຮົານະ ຄັນວ່າມັນບໍ່ມີອາຊີບຮອງຮັບ ບໍ່ມີວຽກມີງານ ອາໄສແຕ່ເງິນທີ່ເຮົາເກັບເຮົາຫາມານະ. ບາງທີຄົນມີຫົວຄິດຫົວຫາ ບາງຄົນເນາະ ກໍພໍໄດ້ໃຊ້ໄດ້ສອຍ ແຕ່ບາງຄົນບໍ່ມີຫົວຄິດຫົວຫາ ມາຫຼິ້ນສົງການໃຊ້ເງິນເບິດແລ້ວ ໄປຫາເຮັດວຽກເຮັດງານໝູນວຽນ ຫຼົບໄປຫຼົບມາຢູ່ນີ້ແຫຼະ ມັນພໍກະເທີນເນາະ. ເອົາໄປເອົາມາ ບາງຄົນກໍວ່າ ໂອ້ຍ ເຮົາມາ ເຮົາບໍ່ໄປດອກ ເຮັດວຽກເຮັດງານ ຈ້ອຍໃຊ້ເງິນເບິດສົງການ ໄປອີກແລ້ວເນາະ. ບໍ່ຢາກເຊື່ອປານໃດ ຄົນເວົ້າແບບນີ້ເນາະ ບ່າວກ້ອງນະ. ເຮັດວຽກເຮັດງານກໍຫາເອົາ ເກັບເອົາເນາະ ຖ້າປະຢັດເປັນໃຊ້ເປັນ ມັນກໍຊິເຫຼືອຢູ່ດອກພີ່ນ້ອງເອີຍ. ແລ້ວກໍປັບແກ້ຫາວາງແຜນໃຊ້ຊີວິດເບິ່ງເນາະ ວ່າມັນເປັນຈັ່ງໃດ. ນີ້ແຫຼະບ້ານເຮົາ ຖ້າບໍ່ເຮັດແນວນີ້ກໍບໍ່ໄດ້ ບໍ່ເຫຼືອເງິນເດ້. ເອົາສົກມາເບິ່ງດູ ສົກລົດນະ. ຊິຫາເງິນຫາຄຳຍາກຫຼາຍບ້ານເຮົາ ຄືບ່າວກ້ອງນີ້ ເດືອນໜຶ່ງນີ້ ຕັ້ງແຕ່ມານີ້ຍັງບໍ່ທັນອັນນັ້ນຢູ່ເດ້ພີ່ນ້ອງເອີຍ ຍັງບໍ່ທັນມີລາຍໄດ້ຢູ່ເນາະ ເພາະວ່າເອົາເງິນອອກຢ່າງດຽວເລີຍ ເພາະວ່າວາງແຜນໃຊ້ຊີວິດ. ໂອ້ ສົກຄືໃຫຍ່ແທ້ວະ ໃສ່ໃຫ້ກູໄດ້ບໍ່ນີ້? ໃສ່ລົດຂ້ອຍແລ້ວມັນຂີ່ບໍ່ມ່ວນ. ເປັນໃດ? ມັນແຂງ ມັນແຂງແທ້ ມັນແຂງ ແຕ່ສົກແຂງເນາະ. ມາ ເຂົາໄປປັບໃຫ້ ລອງໃສ່ເລີຍນີ້ນັ້ນ. ໃສ່. ເປັນຈັ່ງໃດ? ໃຫ້ກູລອງໄປໃສ່ກູຕິ. ຈັກບາດ ຈັກບາດ? 300 400 ແລ້ວ. 300 400 ເອົາ. ດຽວຊິລອງໄປໃສ່ເບິ່ງ. ດຽວຊິອັນນັ້ນ ຊື້ອັນໂຊກພີ່ນ້ອງ ໂຊກລຸງເນາະ ເພິ່ນມາໄດ້ເມຍຢູ່ນີ້. ອັນນັ້ນກິນນຳແມ່ລຽບປະ. ນີ້ບ້ານເຮົາພີ່ນ້ອງເອີຍ. ໄປຖືໄປພໍ່ນີ້ ແຕ້ມ ຖືໄປພໍ່ ໄວ້ເຮືອນເດີ ເຮືອນພໍ່ເດີ ພໍ່ຈະໄປໃສ່ລົດ. ນີ້ແຫຼະພີ່ນ້ອງເອີຍ ຊີວິດບ້ານເຮົານີ້ແຫຼະ ຕື່ນມາ ຄ່ຳມາ. ນາຍ ນາຍ ຊິລອງໄປໃສ່ເບິ່ງກ່ອນວ່າມັນຂີ່ມ່ວນບໍ່. ນາຍ ຕື່ນໄໝຫຳ ຫາແນວກິນໄປເຮົາ ໄປຫາແນວຢູ່ແນວກິນພີ່ນ້ອງເອີຍ. ຕື່ນມາກໍໄດ້ ມື້ນີ້ບໍ່ໄດ້ອອກນາ. ເຮືອນບ່າວກ້ອງກໍມີອີ່ຫຍັງພຸ້ນ ສອບເຂົ້າສອບຖ່ານຢູ່ໃນເຮືອນເບິດ ເພາະວ່າອີ່ພໍ່ບໍ່ໄດ້ຢູ່ ບ່າວກ້ອງກໍບໍ່ໄດ້ຢູ່. ເຮືອນກໍຈະຢູ່ແບບຮົກໆຈັກໜ່ອຍພີ່ນ້ອງເອີຍ ບໍ່ໄດ້ແກ້. ອັນນີ້ໄດນ້ຳ ນີ້ແຫຼະ ບ່າວກ້ອງຊິຫາຕົ້ນອັນນີ້ແຫຼະໄປປູກຢູ່ບ້ານ ຕົ້ນມັງກອນພີ່ນ້ອງ ຕົ້ນໝາກມັງກອນເນາະ. ອັນນີ້ ທັງໜ້າທັງຫຍັງຂອງເຮືອນບ່າວກ້ອງເນາະ. ເຮືອນບ່າວກ້ອງຊິຢູ່ໃນໝູ່ເລີຍເນາະ ຂາຍເຮືອນນອກຢູ່ ໄປຫາຢູ່ບ່ອນນອກໆ ໂລ່ງໆ ອາກາດແຈ່ມໃສ. ໂອ້ ເຮືອນຮ້າງຫຼາຍຄົນພີ່ນ້ອງ ເຂົາໄປຢູ່ໄຮ່ຢູ່ນາ ຫຼືວ່າລູກຫຼານເອົາພໍ່ເອົາແມ່ໄປຢູ່ນຳ ແລ້ວເຮືອນກໍປະໄວ້ຮ້າງເບິດເນາະ. ນີ້ເບິ່ງຕິນະ ໜຶ່ງ ສອງ ສາມ ສີ່ ຫ້າ ຫົກຫຼັງໃນແຖວນີ້ນະ ບໍ່ມີຄົນຢູ່ ໄປຢູ່ໄຮ່ຢູ່ນາເບິດເນາະ. ອັນນີ້ກໍເປັນເຮືອນແມ່ໃຫຍ່ບ່າວກ້ອງນີ້ແຫຼະເນາະ. ພີ່ນ້ອງເອີຍ ເບິ່ງນຳກັນວ່າມັນເປັນຈັ່ງໃດ. ແຕ່ບ່າວກ້ອງວ່າ ໂອ້ຍເນາະ ບັນຍາກາດ. ເອົ້າ ຜູ້ໃດມາເຮືອນເປະນີ້? ເຂົາເຈົ້າມາແລ້ວບໍ? ບໍ່ແມ່ນ ໃຜເຕີເປີດໜ້າຕ່າງໄວ້? ບໍ່ແມ່ນເຂົາລັກຂອງແລ້ວບໍ? ບໍ່ນຳ ມື້ວານບໍ່ໄດ້ມີ. ບໍ່ວ່າເຂົາມ້ຽນເມົາເບິດແລ້ວບໍ່ຢູ່ໃນເຮືອນ. ອີ່ຫຍັງ? ຫ້ວຍ ຂໍແຕ່ເງິນເຖາະວະ. ໄຫວແລ້ວນະນີ້. ອັນລາວທີ່ອ້ວນໃນກະເປົາ ໃຫ້ເປົາເຂົານະ. ເງິນງານກໍຫຼາຍຂະໜາດພີ່ນ້ອງເອີຍ. ໝາກມ່ວງກຳລັງສຸກ ມ່ວງກະຊອກກະຊໍ ເຂົາເຈົ້າເກັບໄປເຮັດມ່ວງແຜ່ນ. ເຮືອນແມ່ໃຫຍ່ບ່າວກ້ອງກໍມີໃຜຢູ່ດອກ ມີແຕ່ແມ່ໃຫຍ່ຄົນດຽວ. ລູກເຕົ້າກໍເຂົາເຈົ້າມີຄອບມີຄົວເບິດ ແຕ່ວ່າກໍປ່ຽນກັນເບິ່ງແຍງນີ້ແຫຼະ. ນີ້ກໍເຮືອນລູກເຮືອນເຕົ້ານີ້ ລວມໆກັນເນາະ. ປັດຈຸບັນນີ້ຜູ້ໃດກໍໄປຫາຢູ່ຫາກິນໃຜມັນເນາະ ຫຼາຍຄົນກໍຫຼາຍເປັນເນາະ ປ່ຽນແປງໄປ ໄປສ້າງຄອບສ້າງຄົວຕົວເອງນະ. ເຮືອນຊານ ອັນໝູ່ຂອງບ່າວກ້ອງນະ ເຮືອນແມ່ໃຫຍ່ພໍ່ໃຫຍ່ ເຈົ້າກໍໄປເຮັດວຽກເຮັດງານ ລູກເຕົ້າໄປເຮັດວຽກເຮັດງານ ກໍປະໄວ້ແຄ່ຄົນເບິ່ງ ຄົນໜຶ່ງສອງຄົນເທົ່ານັ້ນເນາະ ໄວ້ເບິ່ງພໍ່ໃຫຍ່ແມ່ໃຫຍ່ບາງຄົນກໍໄດ້. ນີ້ແຫຼະເຮືອນຊານບ້ານຊ່ອງພີ່ນ້ອງເອີຍ ເຮືອນບ່າວກ້ອງ ອັບຫຼາຍ ຢູ່ທີ່ອັບ ບໍ່ມີແຕ່ຢູ່ແຕ່ເຊົາ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຊິວ່າປະມານນີ້ແຫຼະເດີພີ່ນ້ອງເດີ. ດຽວບ່າວກ້ອງໄປຫາຊື້ເຄື່ອງຊື້ຂອງມາໃຫ້ເມຍ ຊັກເຄື່ອງຊັກຜ້າຊັກແພໄວ້ເນາະ ເພາະວ່າອັນນີ້ກໍພັກແລ້ວ ກຳລັງໄດ້ພັກມື້ນີ້ແຫຼະ ກໍຕັ້ງແຕ່ມາແຕ່ເຮັດງານໄທວ່າແລ້ວກໍກຳລັງໄດ້ພັກຜ່ອນມື້ນີ້ແຫຼະ ເພາະວ່າມາກໍຍາວເລີຍພີ່ນ້ອງ. ອັນເຮືອນນ້າບ່າວ ລາວກໍໄປຫາເຮັດວຽກເຮັດງານຢູ່ໄທແຫຼະພີ່ນ້ອງ ເຂົາເຈົ້າກໍໄດ້ຫຼາຍ ລາວກໍໄດ້ພໍໄດ້ໃຊ້ໄດ້ສອຍ ແຕ່ເຮືອນຫຼັງໃຫຍ່ກວ່າໝູ່ເດ້ ໜ້ອຍລະຊື້ລົດຊື້ເຮືອ ກໍພໍໄດ້ຢູ່ໄດ້ເຊົານຳກັນພີ່ນ້ອງ. ໂອເຄພີ່ນ້ອງ ດຽວບ່າວກ້ອງໄປອັນນັ້ນກ່ອນ ຫາຊື້ສິ່ງຊື້ຂອງກ່ອນ. ຊື້ປຶ້ມມັນຕາຍໂລດແຫຼະນີ້.